ະຊ່າງ ຊ່າງແມ່ກູນີ້ສ່ຽວ. ພໍລະຕິ ກິນເຫຼົ້ານະ ພໍແລ້ວ ພໍແລ້ວ ໄປ. ນັ້ນ ພໍກໍພໍ ພໍບາດນີ້. ຖຽງຄວາມເກັ່ງເນາະມຶງເນາະ ເຕະຈັກບາດຊະບໍ່. ພໍ່ຢ່າອໍແອເດີພໍ່ ໃຫຍ່ສ່ຳກັນລະເດ້ນີ້ ບໍ່ໄດ້ຢ້ານເດ້ເວີຍ. ຄືບໍ່ໃຫ້ຕຳຫຼວດຈັບໂລດ? ໄມ້ຄ້ອນນັ້ນຟາດຫົວມັນໂລດຄູບາ. ມັນເວົ້າກັບຂ້ານ້ອຍລະເດ້ວ່າມັນຊິບວດ. ດ່າແມ່. ເຮີ້ຍ ດ່າແມ່. ເຮີ້ຍ ໃສ່ແມ່ຕົ້ມໄກ່. ເຮີ້ຍ ໃສ່ແມ່ຕົ້ມໄກ່. ສະໜັບສະໜູນຄລິບໂດຍ ໂຫຼດແລ້ວລວຍແບບບໍ່ເກງໃຈໃຜ ກັບແອັບອິນຊີຮັບ ຊຸບເປີແອັບ. ເບິ່ງ ກູນັ່ງຖ້າມຶງນີ້ແຕ່ເຊົ້າພຸ້ນນີ້ ເບິດເຄິ່ງໜຶ່ງແລ້ວນີ້. ບັກແດງກະຕົວະກູວ່າຊິມາ. ມາ ກູຊິເຢັນກິນເອງກໍໄດ້ວະ. ຕົ້ມໄກ່ແມ່ງຄືໜ້າໄດ້ກິນແທ້. ຈັກລະ ຍັງວ່ານີ້ແຫຼະ. ໂອ້ ກູກໍຖ້າກິນເດ້ນີ້ ກູບໍ່ໄດ້ກິນຫຍັງມາ ຂອງແກ້ມກໍບໍ່ມີບາດນີ້. ຜູ້ດຽວ ຜູ້ດຽວ ກູຊິບອກແມ່ກູຂ້າໄກ່ອີກໂຕໜຶ່ງນີ້. ຕົ້ມໂຕດຽວບໍ່ພໍກິນດອກ ເບິ່ງຄັກລະ. ເບິດມື້ເບິດເວັນບໍ່ເຮັດຫຍັງເລີຍເນາະ. ມຶງພໍເຊົາແລ້ວຕິ ເຫຼົ້ານະບັກປອບ. ຈັກເພິ່ນຈົ່ມອີຫຍັງ ຈົ່ມເອົາຫຼຽນຄຳບໍ່ ອີແມ່ກໍໄດ້. ມຶງຄືສະແຕັກທຸກມື້ແທ້ ມຶງບໍ່ຫ່ວງອະນາຄົດມຶງເລີຍຫວາ? ເຈົ້າບໍ່ເຂົ້າໃຈຄຳວ່າສັງຄົມບໍ່ແມ່? ເຮີ້ຍ ສັງຄົມມຶງຂີ້ຫູດາກອີຫຍັງນີ້. ກູລະຊ່າງ ຊ່າງແມ່ກູນີ້ສ່ຽວ ມີແຕ່ມຶງລະຮັກກູນະສ່ຽວ. ເອົາ ຍົກເບິດ. ຫຳເອີຍ ພໍລະຕິ ກິນເຫຼົ້ານະ ພໍແລ້ວ ພໍແລ້ວ ໄປ ໄປຫາໃສ່ເບັດໃສ່ກ້າງພຸ້ນນາ ພໍມັນຈະໄດ້ກິນແລງກິນງາຍພຸ້ນ. ນັ້ນ ພໍກໍພໍ ພໍບາດນີ້. ຄືວ່າພິລຶກພິໂລແທ້ ເລື່ອງເຫຼົ້າເລື່ອງຢາ ບໍ່ໄດ້ສອນແຕ່ນ້ອຍນະ. ໂອ້ຍ ຢາກໃຫ້ເຊົາເຫຼົ້າກໍບອກຮ້ານຕູ້ຫອມເຊົາຂາຍນີ້ແມ່. ໂອ້ ຖຽງຄວາມເກັ່ງເນາະມຶງເນາະ ເຕະຈັກບາດຊະບໍ່. ພໍ່ຢ່າອໍແອເດີພໍ່ ໃຫຍ່ສ່ຳກັນລະເດ້ນີ້ ບໍ່ໄດ້ຢ້ານເດ້ເວີຍ. ໂອ້ ພໍ່ມຶງໃດນີ້? ໂອ້ຍ ຂ້ອຍກໍລູກເຈົ້າເດ້ນີ້ພໍ່ ເຈົ້າຢ່າເດ້. ໂອ້ຍ ຊິເຮັດແນວໃດເນາະກັບລູກເຮົານີ້ເນາະ ບັກຫຳນີ້ເນາະ ມັນຄືວ່າບອກບໍ່ຟັງຄວາມແທ້. ມັນກໍເປັນນຳເຈົ້າຫັ້ນລະ. ບໍ່ແມ່ນໃດ ແຕ່ຄາວຂ້ອຍເປັນບ່າວ ຂ້ອຍກໍບໍ່ໄດ້ເປັນແນວນີ້. ຊິເຮັດແນວໃດກັບມັນນີ້? ເອົາຕຳຫຼວດມາຈັບມັນໂລດ. ແຕ່ລະມື້ນະກິນແຕ່ທ່ອມ ສູບແຕ່ຊາ ມື້ໃດກໍເຕັມຄາຣາເບວຢູ່ຫັ້ນແຫຼະເບິດມື້. ໂອ້ຍ ກໍຢາກໃຫ້ມັນໄດ້ດັບໄດ້ດີຄືບ້ານຄືເມືອງເຂົາຫັ້ນນາ. ເຮີ້ຍ ເບິ່ງມັນແດ່ຄືຜີບໍ່ຢາກນີ້. ຊິຊົ່ວປານໃດກໍລູກເຮົາ. ຄັນຊັ້ນກໍເອົາມັນໄປບວດນຳຄູບາລູຫັ້ນ ມັນຈັ່ງຊິແລ້ວ. ເອີ ມັນກໍແມ່ນຄວາມເຈົ້າໄດ໋ເຖົ້າ ແຕ່ວ່າບັກຫຳນີ້ມັນຊິບວດໃຫ້ເຮົາບໍ່? ເຈົ້າກໍລອງບອກມັນຕິລະມື້ອື່ນນະ. ໂອ້ຍ ໂຕສະມາກິນເຫຼົ້າແຕ່ເຊົ້າແທ້ຫຳ ໂຕກໍຮັກພໍ່ຢູ່ບໍ່? ເຖິງຂ້ອຍຊິຊົ່ວ ຊິຂີ້ເຫຼົ້າ ຂ້ອຍກໍຮູ້ຈັກຮັກພໍ່ຢູ່ເດ້. ແມ່ນບໍ່ລະ? ບໍ່ແມ່ນທຳທ່າເວົ້າຊື່ໆບໍ່? ຄັນບໍ່ຮັກພໍ່ ຊິໃຫ້ຮັກໝາໂຕໃດຊັ້ນນະ? ພໍ່ກັບແມ່ ໂຕຮັກໃຜຫຼາຍກວ່າກັນ? ກໍຮັກສ່ຳກັນຫັ້ນແຫຼະ. ເວົ້າເອົາຊື່ໆ ໃຜກໍເວົ້າໄດ້. ກໍອີ່ຫຼີເດ້ພໍ່. ຄັນຖ້າໂຕຮັກພໍ່ ໂຕເຮັດຫຍັງໃຫ້ພໍ່ແດ່ໄດ້ບໍ່? ກໍເວົ້າມາຕິລະ. ພໍ່ຂໍໃຫ້ບວດໃຫ້ພໍ່ກັບແມ່ນີ້ໄດ້ບໍ່ ຈັກ 1 ພັນສາ? ເຈົ້າຊິຕາຍແລ້ວຊັ້ນບໍ່ພໍ່? ກູຍັງບໍ່ຕາຍງ່າຍດອກ ກູຍັງຊິຢູ່ສັ່ງສອນມຶງອີກດົນ. ຂໍແນວອື່ນກໍບໍ່ໄດ້ບໍ່ພໍ່? ພໍ່ຂໍຈັ່ງຊີ້ ອີ່ມຸ້ຍກໍບໍ່ມີໝູ່ກິນເຫຼົ້າແລ້ວ. ກະຢ່າງດຽວ ຂໍໄດ້ບໍ່ລະ? ໄດ້ບໍ່ໄດ້ກໍຊິໄດ້ຫັ້ນຕົວະ ແນວເວົ້າໄປລະ. ແນ່ ເຫັນບໍ່? ພໍ່ດີໃຈຫຼາຍລູກເອີຍ ດີໃຈຫຼາຍເດ້ຄັນວ່າແນວນີ້. ສ່ຽວ ມຶງເປັນຫຍັງສ່ຽວ ມື້ນີ້ມຶງຄືໜ້າເສົ້າແທ້? ໂອ້ຍ ກູເສົ້າຈັ່ງໃດ ພໍ່ກູຊິໃຫ້ກູບວດ. ໜ້າຕາຄືມຶງນີ້ວ່າຊິບວດ ແລ້ວມຶງຊິບວດບໍ່ລະ? ກູບໍ່ຢາກບວດດອກ ແຕ່ກູຮັບປາກພໍ່ກູໄປແລ້ວ. ອີກຢ່າງ ກູກໍຂີ້ຄ້ານດຳນານຳ. ປາດ ມຶງຄືຊິໄດ້ບຸນຄັກເນາະບັດນີ້ເນາະ. ຢ່າເວົ້າປະຊົດກູຫຼາຍ ມຶງກໍຊົ່ວຄືກູຫັ້ນແຫຼະ. ແລ້ວມຶງຊິໄປບວດຢູ່ໃສລະສ່ຽວ? ບວດຢູ່ວັດຄູບາລູ ບ້ານດົງບັກມີ້. ບວດກໍດີຄືກັນເດ້ລະເນາະ ມັນກໍສະບາຍ. ພໍ່ກູວ່າຊິໃຫ້ກູບວດຈັກ 1 ພັນສາ ແຕ່ກູວ່າດຳນາແລ້ວກູກໍຊິສິກລະ. ເອີນາ ເລື່ອງຊົ່ວໆນີ້ຍົກໃຫ້ໝູ່ກູເບິດເລີຍ. ຢ່າເວົ້າໃຫ້ກູຫຼາຍນາ ມຶງກໍຊົ່ວກູຄືກັນລະ ມຸ້ຍເອີຍ. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 369445 369445. ຢູ່ບໍ່ເນາະ ຄູບາດູນີ້ເນາະ? ຮ້ອງດູເຖົ້າ ເພິ່ນຢູ່ບໍ່? ຄູບາ ຢູ່ບໍ່ເນາະ ຂະນ້ອຍ? ຄູບາ. ຫຶ ເດີນມາເນາະ ບັດນີ້ເນາະ ໃຜເນາະ? ຄືຊິຢູ່ຢູ່ດອກ. ໂອ້ຍ ເປັນໃດມາໃດ ພາກັນມາຫຍັງເນາະ ບັດນີ້ເນາະ? ໂອ້ຍ ຂະນ້ອຍຢາກມາເພິ່ງບາລະມີຄູບານີ້ແຫຼະ ຢາກໃຫ້ຊ່ອຍເຫຼືອ. ມາ ມາ ຂຶ້ນມາເທິງພີ້ເດີ. ໄປເຖົ້າ ພາລູກຂຶ້ນໄປ. ເປັນຈັ່ງໃດມາຈັ່ງໃດລະ? ນີ້ແຫຼະ ມາຂໍເພິ່ງບາລະມີຄູບາອາຈານນີ້ແຫຼະ ຢາກໃຫ້ລູກນີ້ມາບວດ ເພື່ອເປັນການສັ່ງສອນ. ມັນກິນແຕ່ເຫຼົ້າແຕ່ຢາ ເມົາສຸລາຢູ່ນີ້ ມັນກໍຍອມ ຖາມມື້ໃດກໍເຕັມຄາລາເບວ ຄາລາເບວນີ້ ພໍ່ແມ່ກໍໜັກໃຈນຳນີ້ນາ. ໂອ້ຍ ພໍ່ຢາກເວົ້າເລີຍ ອາຍເພິ່ນ. ແລ້ວຊິໃຫ້ຄູບາຊ່ອຍແນວໃດ? ກໍຊິໃຫ້ມາບວດນຳຄູບາຫັ້ນແຫຼະ ແຕ່ວ່າຢາກໃຫ້ຄູບາສັ່ງສອນມັນແດ່. ຄືບໍ່ໃຫ້ຕຳຫຼວດຈັບໂລດ? ໝໍໄດ້ບໍ່ຊິບວດ? ເຊົາແລ້ວບໍ່ກິນເຫຼົ້າ? ມື້ເຊົ້ານີ້ກໍເປັກມາໜ້ອຍໜຶ່ງແລ້ວ. ນັ້ນ ຄືຊິບວດໄດ້ບາດນີ້? ບວດມາລະ ກິນເຫຼົ້າບໍ່ໄດ້ເດ້ ຂີ້ກາກິນຫົວເດ້. ໄມ້ຄ້ອນນັ້ນຟາດຫົວມັນໂລດຄູບາ. ມັນເວົ້າກັບຂະນ້ອຍແລ້ວເດ້ວ່າມັນຊິບວດ ຂະນ້ອຍຍັງເຮັດຫຍັງບໍ່ຖືກ ດີໃຈແຮງນີ້. ແນວນັ້ນບໍ? ຕຽມມາໄວ້ເບິດລະຕິ ດອກໄມ້ທູບທຽນ? ໄດ້ຍິນຈັ່ງຊັ້ນ ຂະນ້ອຍກໍກຽມໄວ້ແຕ່ເຊົ້າພຸ້ນແຫຼະ. ເອົາ ຄັນໂຕຢາກບວດ ຄູບາກໍຊິບວດໃຫ້. ຫຳໆ ກາບຄູບາແດ່ລູກ. ໂອ້ຍ ລູກກູກໍບໍ່ເຄີຍເຂົ້າວັດເນາະ. ໂອ້ຍ ລູກເອີຍ ກາບດີໆແດ່ ກາບຍັງບໍ່ເປັນແລ້ວ ກາບດີໆ. ແຕ່ຄູບາຂໍກ່ອນໄດ້ບໍ່? ໄປເອົາເງິນເລກນຳແມ່ອອກໃຫ້ແດ່. ຄູບາຖືກເລກບໍ່ກ້າໄປເອົາ. ຄັນຊິໄປເອົາເອງກະອາຍ ມັນບໍ່ແມ່ນແນວຫັ້ນນາ. ໂຢ ເປັນຄູບາອາຈານກໍຫຼິ້ນເລກໄດ້ບໍ່? ໂອ້ຍ ກໍພໍໄດ້ຟັງ ຄັນຖືກມາກໍພໍໄດ້ເສຍຄ່ານ້ຳຄ່າໄຟວັດ. ເອົາຈັ່ງຊີ້ ມັນຈັ່ງຄ່ອຍບໍ່ຍາກ. ເທື່ອໜ້າລະແມ່ນຄູບາໂຫຼດຜ່ານແອັບເອົາເລີຍ ອິນຊີຊຸບເປີແອັບ ໂຫຼດແລ້ວລວຍ ບໍ່ເກງໃຈໃຜ. ຊື້ເລກຜ່ານແອັບມື້ນີ້ ຮັບສ່ວນລົດທັນທີ 12 ເປີເຊັນ. ແນະນຳໝູ່ມາໂຫຼດນຳມື້ນີ້ ຮັບໄປເລີຍ 2000 ກີບຕໍ່ໜຶ່ງຄົນ. ຜູ້ຖືກແນະນຳໄດ້ຮັບ 3000 ກີບ. ບອກຕໍ່ລວຍຕື່ມ. ສາມາດຊຳລະຜ່ານທະນາຄານພັດທະນາລາວໄດ້. ບໍ່ມີບັນຊີກໍຊື້ໄດ້. ສອບຖາມຂໍ້ມູນເພີ່ມເຕີມ ໂທ 1414 ຫຼື 021414243. ໄດ້ ໄດ້ ລະຄູບາຊິໄປໂຫຼດ. ແຕ່ໂຕນີ້ຝາກກ່ອນເດີ. ໂດຍ ຂະນ້ອຍ. ເອົາ ແມ່ອອກດາວ ເອົາຂັນຫ້າມາບາດນີ້. ໃຫ້ລູກຊາຍເດ້ມາ. ລູກຊາຍ. ເອົາ ນີ້ຄູບາກໍຊິບວດໃຫ້. ປິ່ນໄປກາບພໍ່ກາບແມ່ ຂໍຂະມາພໍ່ແມ່ກ່ອນເດີ. ກາບພໍ່ແມ່. ພະນົມມື. ເອົາ ຈັບຂັນ ເວົ້າຕາມຄູບາ. ບາບກຳ ບາບກຳ ທີ່ ທີ່ ລູກເຄີຍກະທຳ ລູກເຄີຍກະທຳ ຕໍ່ພໍ່ ຕໍ່ພໍ່ ຕໍ່ແມ່ ຕໍ່ແມ່ ທີ່ ຕີລູກ. ຕີລູກ. ເຄີຍໃຊ້. ເຄີຍໃຊ້. ເຄີຍຮ້າຍ. ເຄີຍຮ້າຍ. ເຄີຍຕີ. ເຄີຍຕີ. ເຄີຍດ່າແມ່. ເຄີຍດ່າແມ່. ເຄີຍໃຊ້ແມ່ຕົ້ມໄກ່. ເຄີຍໃຊ້ແມ່ຕົ້ມໄກ່. ເຄີຍໃຊ້ພໍ່ໄປຊື້ເຫຼົ້າ. ເຄີຍໃຊ້ພໍ່ໄປຊື້ເຫຼົ້າ. ໃຫ້ພໍ່ໃຫ້ແມ່. ໃຫ້ພໍ່ໃຫ້ແມ່. ອະໂຫສິ. ອະໂຫສິ. ກຳໃຫ້ລູກເດີ. ກຳໃຫ້ລູກເດີ. ພໍ່ອະໂຫສິກຳໃຫ້ລູກເດີ. ຂໍໃຫ້ລູກຂ້ານ້ອຍຢ່າມີເວນມີກຳເດີ. ໂຫຼດແລ້ວລວຍແບບບໍ່ເກງໃຈໃຜ ກັບແອັບອິນຊີຮັບຊຸບເປີແອັບ. ພຽງແຕ່ທ່ານດາວໂຫຼດຮັບໄປເລີຍ 3,000 ກີບ ແລະ ແນະນຳໝູ່ຕໍ່ຮັບໄປອີກ 2,000 ກີບ. ຊື້ເລກຜ່ານແອັບອິນຊີຮັບຊຸບເປີແອັບ ຮັບໄປອີກ 12% ຂອງມູນຄ່າທີ່ຊື້. ຊຳລະຜ່ານທາງທະນາຄານພັດທະນາລາວໄດ້ແລ້ວມື້ນີ້ທົ່ວປະເທດ. ໃນກໍລະນີທີ່ບໍ່ມີບັນຊີທະນາຄານກໍຊື້ໄດ້ ພຽງແຕ່ຕື່ມເງິນເຂົ້າແອັບອິນຊີຮັບຊຸບເປີແອັບ. ຊ່ອງທາງການຕື່ມເງິນ ຄໍເຊັນເຕີ 1414 ຫຼື 021 4142 43.